ປັນຫຼຸມສິວ ໂຕນີ້ແມ່ນຮັກສາບໍ່ດີເດີທຸກຄົນ. ເຊັດຄລີນຊິງແບບໃດເນາະ ບໍ່ໃຫ້ສິວນີ້ນະອັກເສບເພີ່ມທຸກຄົນ. ແປະໃສ່ໜ້າແບບນີ້ເນາະ ຄືມັນຈະມີຮູຂຸມຂົນເນາະ ຢູ່ຕາມໃບໜ້າເຮົາ ເຮົານະຈະເຊັດໄປຕາມແນວຂອງຮູຂຸມຂົນເນາະ ແລ້ວແບບໃດ ຄືຈັ່ງເຊັ່ນຈັ່ງຊີ້ນະ ເຮົາກໍເຊັດອອກຂ້າງແບບນີ້ ບໍ່ໃຫ້ເຊັດວົນເດີທຸກຄົນ ເພາະວ່າເຊັດວົນຫັ້ນນະ ມັນຈະບໍ່ອອກເນາະ ແບບມັນຈະຄືນໄປຄືນມາຢູ່ນະ ຄິດພາບເນາະ ແບບເຮົາຖູວົນໆແບບນີ້ ນີ້ ເຊັດອອກທາງຂ້າງແບບນີ້ເລີຍ. ຖ້າໃຜເຄີຍເປັນສິວອັກເສບເດີເນາະ ເມື່ອກ່ອນຄຳກໍເປັນຫຼາຍ ເພາະວ່າໂຕນີ້ຫັ້ນນະ ເຈັບເດີທຸກຄົນ ບວມຢູ່ຂ້າງໃນເດ້ ໃຜທີ່ເປັນສິວອັກເສບນະ. ໂຕນີ້ນະຫ້າມກົດເດີເນາະ ດຽວຈະກາຍເປັນຫຼຸມສິວເນາະ ຖ້າເຮົາກົດແບບບໍ່ຖືກ ຫຼືວ່າບໍ່ຖືກຈັງຫວະມັນຫັ້ນນະ ແບບມັນຂຶ້ນມາ ມັນເຈັບ ມັນບວມ ແລ້ວແບບຢາກກົດມັນອອກຊີ້ນະທຸກຄົນ ຄືຫ້າມເຮັດເດີເນາະ. ເພາະວ່ານີ້ຄຳກໍເຫັນບໍ່ ເປັນຫຼຸມສິວ ໂຕນີ້ແມ່ນຮັກສາບໍ່ດີເດີ ສຳລັບຫຼຸມສິວເນາະ. ໃຜທີ່ເປັນສິວອັກເສບຢູ່ກໍຄືແບບລະວັງເນາະ ຮັກສາໃຫ້ຖືກວິທີ. ອັນນີ້ກໍກ່ອນລ້າງໜ້າທຸກເທື່ອເນາະ ເຄຍຜິວຕະຫຼອດທຸກຄົນເນາະ ເພື່ອບໍ່ໃຫ້ແບບເປັນສິວອັກເສບ ເປັນສິວໜອງ.